ລະຜ່ານການລົງຊຸກຍູ້ຕິດຕາມກວດກາ ເຫັນວ່າຂົງເຂດການສຶກສາໜ້າເປັນຫ່ວງຫຼາຍ, ໂດຍສະເພາະແມ່ນຄຸນນະພາບການສຶກສາຕ່ຳ, ເວົ້າໄດ້ວ່າຕ່ຳແຫຼະ. ການຮູ້ໜັງສືຖືເປັນຫົວໃຈສຳຄັນຂອງການພັດທະນາໃນທຸກປະເທດ, ເຊິ່ງຖ້າຫາກປະເທດໃດໜຶ່ງມີການລົງທຶນພັດທະນາໃນລະບົບການສຶກສາຢ່າງຕໍ່ເນື່ອງ ແລະ ມີປະສິດທິພາບ, ປະເທດນັ້ນກໍຍ່ອມຈະສາມາດຍົກລະດັບຄຸນນະພາບຊີວິດໃຫ້ກັບປະຊາຊົນ ແລະ ສ້າງໂອກາດໃຫ້ກັບປະເທດຊາດໄດ້ຮັບການພັດທະນາ ເພື່ອໃຫ້ຈະເລີນຍິ່ງໆຂຶ້ນໄປ. ການຮູ້ໜັງສື, ການອ່ານອອກຂຽນເປັນ ຖືເປັນຮາກຖານເບື້ອງຕົ້ນສຳຄັນຂອງການສຶກສາ, ແຕ່ຖ້າຫາກຂາດພື້ນຖານສິ່ງນີ້ໄປ, ການຈະພັດທະນາເພື່ອໃຫ້ກ້າວໄປຢູ່ໃນລະດັບທີ່ສູງຂຶ້ນ ກໍຍ່ອມຈະເປັນໄປໄດ້ຍາກ. ເມື່ອກ່າວເຖິງອັດຕາການຮູ້ໜັງສືຂອງປະຊາກອນລາວ, ຈາກຂໍ້ມູນຕົວເລກເມື່ອເຫັນແລ້ວກໍຕ້ອງເສົ້າໃຈ, ດ້ວຍວ່າຕົວເລກດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງການພັດທະນາຂອງລາວຍັງຢູ່ຫ່າງໄກຈາກຄວາມຈະເລີນຫຼາຍສົມຄວນ. ສະຖາບັນສະຖິຕິຂອງອົງການຢູເນສໂກ ແລະ ຖານຂໍ້ມູນ Country Economy ພົບວ່າປະຊາກອນລາວທີ່ມີອາຍຸ 15 ປີຂຶ້ນໄປ ມີອັດຕາການຮູ້ໜັງສືທີ່ສາມາດອ່ານໄດ້ຢູ່ປະມານ 77 ເຖິງ 87 ເປີເຊັນ, ເຊິ່ງຖືເປັນອັດຕາຕົວເລກທີ່ຕ່ຳທີ່ສຸດໃນກຸ່ມປະເທດອາຊຽນ, ເຊິ່ງເປັນຮອງພຽງແຕ່ກຳປູເຈຍ ທີ່ປະຊາກອນມີອັດຕາການຮູ້ໜັງສືສະເລ່ຍພຽງ 76 ເປີເຊັນທໍ່ນັ້ນ. ເຊິ່ງແຕກຕ່າງຈາກບັນດາປະເທດໃນກຸ່ມອາຊຽນ ຢ່າງຫວຽດນາມ, ໄທ, ສິງກະໂປ, ອິນໂດເນເຊຍ, ມາເລເຊຍ ທີ່ມີອັດຕາການຮູ້ໜັງສືຢູ່ໃນລະດັບຫຼາຍກວ່າ 90 ເປີເຊັນ. ຈາກຂໍ້ມູນດັ່ງກ່າວ, ເມື່ອກັບມາເບິ່ງໂຄງສ້າງການສຶກສາລາວ ກໍພົບວ່າ ປັດຈຸບັນ ສປປ ລາວ ແມ່ນກຳລັງປະເຊີນກັບວິກິດເສດຖະກິດການເງິນຢ່າງຮຸນແຮງ, ເຊິ່ງນັ້ນສົ່ງຜົນເຮັດໃຫ້ປະຊາກອນລາວໃນຍຸກໃໝ່ຕ້ອງຫຼຸດອອກຈາກລະບົບການສຶກສາຫຼາຍສົມຄວນ. ທະນາຄານພັດທະນາເອເຊຍລາຍງານໃນເດືອນເມສາປີ 2025 ໃຫ້ຮູ້ວ່ານັກຮຽນລະດັບຊັ້ນມັດທະຍົມຂອງລາວໄດ້ລາອອກຈາກລະບົບການສຶກສາ ຫຼື ອອກຈາກໂຮງຮຽນກ່ອນໄວອັນຄວນ ມີອັດຕາເພີ່ມຂຶ້ນຢ່າງໄວ. ຈາກລາຍງານພົບວ່າເພີ່ມຂຶ້ນຈາກ 4.7 ເປີເຊັນໃນປີ 2020 ຂຶ້ນມາເປັນ 11.5 ເປີເຊັນໃນປີ 2023. ສ່ວນສະຖາບັນສະຖິຕິຂອງອົງການຢູເນສໂກລາຍງານວ່າ ນັບຈາກປີ 2020 ຫາປີ 2024 ຄົນລຸ້ນໃໝ່ລາວຕ້ອງອອກຈາກລະບົບການສຶກສາ ຫຼື ບໍ່ເຂົ້າຮຽນຕໍ່ໃນລະດັບຊັ້ນມັດທະຍົມຕົ້ນ ມີອັດຕາສະເລ່ຍສູງເຖິງ 33.23 ເປີເຊັນ. ສ່ວນໃນລະດັບຊັ້ນມັດທະຍົມປາຍ, ຄົນລຸ້ນໃໝ່ລາວບໍ່ເຂົ້າຮຽນຕໍ່ ມີອັດຕາສະເລ່ຍສູງເຖິງ 55.2 ເປີເຊັນ. ທະນາຄານພັດທະນາເອເຊຍລາຍງານວ່າ ນອກຈາກບັນຫານັກຮຽນລາອອກຈາກລະບົບການສຶກສາ ແລະ ບໍ່ຮຽນຕໍ່ໃນລະດັບທີ່ສູງຂຶ້ນ, ລະບົບການສຶກສາລາວກໍຍັງຕ້ອງປະເຊີນກັບບັນຫາການຂາດແຄນຄູ, ເຊິ່ງນີ້ສົ່ງຜົນກະທົບຕໍ່ຄຸນນະພາບການຮຽນການສອນໃນລະບົບການສຶກສາລາວຫຼາຍສົມຄວນ. ມີການລາຍງານວ່າ ນັກຮຽນທີ່ອາຍຸລະຫວ່າງ 7 ປີ ເຖິງ 14 ປີ ຫຼື ຢູ່ໃນລະດັບຊັ້ນປະຖົມເຖິງຊັ້ນມັດທະຍົມຕົ້ນ ມີຄະແນນຜົນການຮຽນຢູ່ໃນລະດັບຕ່ຳ. ຈາກການປະເມີນພົບວ່າ ມີນັກຮຽນທີ່ອ່ານໜັງສືອອກພຽງ 38.8 ເປີເຊັນທໍ່ນັ້ນ, ເຊິ່ງນີ້ສະທ້ອນໃຫ້ເຫັນເຖິງຄຸນນະພາບການສຶກສາຂັ້ນພື້ນຖານລາວຕົກຢູ່ໃນສະຖານະທີ່ໜ້າເປັນຫ່ວງສົມຄວນ. ແລະ ສິ່ງທີ່ເຮັດໃຫ້ໜ້າເປັນຫ່ວງຫຼາຍຂຶ້ນກວ່າເກົ່າ ຄື ການລົດລົງຢ່າງຕໍ່ເນື່ອງຂອງເງິນງົບປະມານທີ່ພາກລັດຖະບານລາວໄດ້ຈັດສັນໃຫ້ກັບພາກການສຶກສາລາວ. ຈາກລາຍງານຂອງທະນາຄານພັດທະນາເອເຊຍ ພົບວ່າ ນັບຈາກປີ 2019 ຈົນເຖິງປີ 2024 ພາກລັດຖະບານລາວໄດ້ປັບລົດງົບປະມານດ້ານການສຶກສາລົງຢ່າງຕໍ່ເນື່ອງ. ໂດຍໃນປີ 2019 ພາກລັດຖະບານລາວໄດ້ໃຊ້ເງິນງົບປະມານໄປກັບພາກການສຶກສາ ຄິດເປັນ 2.5 ເປີເຊັນຂອງ GDP ແລະ ປັບລົດລົງເຫຼືອ 1.2 ເປີເຊັນຂອງ GDP ໃນປີ 2024 ເຊິ່ງເງິນງົບປະມານດັ່ງກ່າວ ຖືວ່າຕ່ຳກວ່າຄ່າສະເລ່ຍຂອງສາກົນ ແລະ ຕ່ຳກວ່າຂໍ້ສະເໜີຂອງອົງການຢູເນສໂກ ທີ່ໄດ້ໃຫ້ຄຳແນະນຳຕໍ່ພາກລັດຖະບານລາວວ່າ ພາກລັດຖະບານລາວຕ້ອງຈັດສັນເງິນງົບປະມານໃຫ້ກັບພາກການສຶກສາຢ່າງໜ້ອຍ 4 ເປີເຊັນ ເຖິງ 6 ເປີເຊັນຂອງ GDP. ການຮູ້ໜັງສືບໍ່ພຽງແຕ່ຈະເຮັດໃຫ້ເກີດການຮຽນຮູ້ເພື່ອຍົກລະດັບຄຸນນະພາບຊີວິດຂອງປະຊາຊົນ, ຫາກແຕ່ຍັງເປັນຈຸດເລີ່ມຕົ້ນໃນການຮຽນຮູ້ທັກສະຕ່າງໆ ເພື່ອໃຊ້ໃນການປະກອບສ່ວນເຂົ້າໃນການພັດທະນາປະເທດຊາດໄດ້ອີກດ້ວຍ. ຫາກແຕ່ວ່າປະຊາກອນລາວຍັງບໍ່ສາມາດເຂົ້າເຖິງແມ່ນກະທັ່ງລະບົບການສຶກສາຂັ້ນພື້ນຖານ. ການຈະຍົກລະດັບຄຸນນະພາບຊີວິດໃຫ້ກັບປະຊາຊົນ ເພື່ອໃຫ້ເກີດການພັດທະນາຈົນປະເທດຊາດເກີດມີຄວາມຈະເລີນກ້າວໜ້າ ກໍຄົງຈະເປັນໄປໄດ້ຍາກ. ຂ້າພະເຈົ້າ ວໍລະສິດ ສີວົງດາວ. ຂ້າພະເຈົ້າຂໍອະນຸຍາດມີຄຳເຫັນແລກປ່ຽນໃນວຽກງານສຶກສາ ແລະ ຜ່ານການລົງຊຸກຍູ້ຕິດຕາມກວດກາ ເຫັນວ່າຂົງເຂດການສຶກສາໜ້າເປັນຫ່ວງຫຼາຍ, ໂດຍສະເພາະແມ່ນຄຸນນະພາບການສຶກສາຕ່ຳ, ເວົ້າໄດ້ວ່າຕ່ຳແຫຼະ. ເປັນຫຍັງຈຶ່ງຄ່ອຍວ່າຕ່ຳ? ເພາະວ່າຈົບຂັ້ນ ມໍຕົ້ນ ມໍ 3 ນີ້ ຂຽນຊື່ຕົວເອງຍັງບໍ່ເປັນ. ມີ ສສ ທ່ານໜຶ່ງວ່າຂຽນຊື່ພໍ່ຊື່ແມ່ບໍ່ເປັນ. ຂ້າພະເຈົ້າບໍ່ແມ່ນ, ຂຽນຊື່ຕົວເອງຫັ້ນຍັງບໍ່ເປັນ. ອັນນີ້ແມ່ນຄວາມຈິງເນາະ, ຢູ່ໃນ ແມ່ນລູກຂອງທ່ານນາຍບ້ານເອງ, ຄວາມເປັນຈິງແນວນັ້ນ. ແລະ ອັນຕໍ່ມາລະແມ່ນການປະລະການຮຽນຂອງນ້ອງນັກຮຽນນີ້ ຢູ່ເຂດຊົນນະບົດລະແມ່ນປະລະຂັ້ນປະຖົມ. ຄັນຖ້າວ່າປະລະຂັ້ນປະຖົມນີ້ ຖືວ່າໃນຊີວິດຂອງນ້ອງນັກຮຽນນີ້ ຖືວ່າບໍ່ໄດ້ຮຽນແຫຼະ, ມັນບໍ່ມີພາກບັງຄັບເດ້. ຄັນເຂດໃນເມືອງ ບ່ອນຕົວເມືອງນີ້ລະແມ່ນວ່າປະລະຂັ້ນມັດທະຍົມ, ເພາະວ່າເຂົາເຈົ້າໃຫຍ່ແລ້ວລະໄປຫາຢູ່ຫາກິນເນາະ, ຍ້ອນສະພາບເສດຖະກິດ. ສະນັ້ນການປະລະນີ້ນີ້ແມ່ນວ່າ ຂ້າພະເຈົ້າວ່າຕ້ອງໄດ້ເອົາໃຈໃສ່ ຮີບຮ້ອນແກ້ໄຂແທ້ໆ. ຄັນຖ້າວ່າບໍ່ເລີ່ມແກ້ໄຂແຕ່ດຽວນີ້, ອີກ 10 ປີທາງໜ້ານີ້ ຜູ້ທີ່ຈະເຂົ້າເປັນພະນັກງານຂັ້ນເມືອງນີ້ ຢ້ານບໍ່ໄດ້ຈົບຮອດມັດທະຍົມ. ຖ້າວ່າບໍ່ເລີ່ມແກ້ໄຂເດ້, ຂ້າພະເຈົ້າຄິດວ່ານີ້ຊິບໍ່ຈົບມັດທະຍົມແຫຼະ ຜູ້ທີ່ຈະເຂົ້າເປັນພະນັກງານອັນຂັ້ນເມືອງນີ້ເນາະ. ຢາກສະເໜີໃຫ້ທາງລັດຖະບານນີ້ຊ່ວຍໄດ້ພິຈາລະນາຄືນເນາະ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດຕໍ່ກັບເລື່ອງນີ້. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ຍ້ອນຮູ້ໂຕດີວ່າເປັນລູກຊາວໄຮ່ຊາວນາ, ຕໍ່ໃຫ້ຮຽນໄປ ຖ້າບໍ່ມີເງິນ ບໍ່ມີເສັ້ນສາຍ ຮຽນໄປກະທໍ່ນັ້ນ. ຕົງກັນຂ້າມກັບລູກຄົນລວຍ ເຖິງຈະຮຽນບໍ່ເກັ່ງ ແຕ່ມີເງິນ ມີເສັ້ນສາຍ ສຸດທ້າຍຢາກເປັນຫຍັງກະໄດ້ເປັນ ຕາມໃຈຫວັງທຸກຢ່າງ. ຄົນຈົນຮຽນໄປກະບໍ່ມີສິດໄດ້ເປັນເຈົ້າເປັນນາຍຄືເຂົາດອກ. ເພາະຄຳວ່າໂອກາດ ມັນບໍ່ມີໃຫ້ສຳລັບຄົນຈົນ. ເບິ່ງແລ້ວມັນຕົງກັນຂ້າມກັບປະເທດໄທເນາະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດຖະບານບໍ່ເຄີຍໃຫ້ຄວາມສຳຄັນຕໍ່ນັກຮຽນນັກສຶກສາ ແລະ ຜູ້ທີ່ຮຽນເກັ່ງ, ລູກຊາວນາ, ລູກຜູ້ທຸກຈົນບໍ່ມີເງິນ, ຮຽນໄປກໍບໍ່ໄດ້ເຂົ້າເຮັດວຽກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເບິ່ງເອົາ, ຮຽນແຕ່ ປ.1 ຮອດ ມ.7 ຕໍ່ປະລິນຍາຕີອີກ 4 ປີ, ຈົບແລ້ວເປັນຄູອາສາອີກ 7 ປີ, ສຸດທ້າຍອອກມາເປັນກຳມະກອນ, ພໍ່ແມ່ເສຍເງິນເສຍງົວຫຼາຍໂຕ, ຍອມລະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ການທີ່ຜູ້ນຳລຸ້ນກ່ອນເວົ້າວ່າເອົາການສຶກສາໄປກ່ອນວຽກງານອື່ນກ້າວໜຶ່ງ, ມາເຖິງປັດຈຸບັນມັນຄືຊິບໍ່ຈິງສາແລ້ວ, ສົ່ງເສີມກັນອອກໄປຫາເງິນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຍ້ອນປະຊາຊົນສ່ວນຫຼາຍຂາດການສຶກສາຫັ້ນລະ, ມັນຈຶ່ງມີພວກພະນັກງານລັດລາວເທົາຮ່ວມຫົວກັນກັບຈີນເທົາ ສຳປະທານແຜ່ນດິນບ່ອນທຳມາຫາກິນຂອງປະຊາຊົນໄປທົ່ວປະເທດ. ປະຊາຊົນຂາດຄວາມຮູ້, ບໍ່ຮູ້ຈັກກົດໝາຍ, ບໍ່ຮູ້ຈັກຊ່ອງທາງຕໍ່ສູ້, ກໍຕ້ອງເສຍສິດໃຫ້ກັບພວກລາວເທົາ, ຈີນເທົາເຫຼົ່ານັ້ນໄປ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຮຽນມາກໍບໍ່ມີວຽກເຮັດ, ຮຽນສ່ຳຄິດໄລ່ເງິນເປັນກໍພໍແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຖ້າຮຽນຈົບມາແລ້ວມີວຽກຮອງຮັບ, ບໍ່ຕ້ອງເສຍເງິນຈ້າງເຂົາແພງໆ, ຂ້ອຍຜູ້ໜຶ່ງລະທີ່ຈະສົ່ງລູກຮຽນສູງໆ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນນຳຜູ້ນຳສໍ້ໂກງທຸກອົງກອນຊົ່ວເກີນ ພາຍໃຕ້ການນຳຂອງພັກຂອງລັດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແນ່ນອນ ຍ້ອນພັກລັດບໍ່ໄດ້ສົ່ງເສີມການສຶກສາຢ່າງແທ້ຈິງ, ບາດນີ້ພັດມາໂທດປະຊາຊົນວ່າບໍ່ສົ່ງເສີມລູກຫຼານ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂໍອະນຸຍາດສະເໜີແດ່, ການສຶກສາຢູ່ໃນໄລຍະແຕ່ປີ 2020 ຂຶ້ນມານີ້, ນັກຮຽນນັກສຶກສາ ຄູອາຈານພາກັນລາອອກ ຍ້ອນສາເຫດພາກລັດບໍ່ຢາກເອົາໃຈໃສ່ຕໍ່ການສຶກສາ, ປ່ອຍປະລະເລີຍ, ສະແດງອອກຢູ່ທີ່ອາຍຸບໍ່ຮອດ 15 ປີ, ກິນເບຍຢູ່ຮ້ານເຕັມ, ນັກຮຽນທີ່ທຸກຍາກ, ຄອບຄົວຂາດເຂີນ, ຮຽນຈົບມາແລ້ວ ວຽກທີ່ຈະເຮັດຕາມທີ່ຮຽນມາກະບໍ່ມີ, ສ່ວນຄູອາສາບາງເຂດຮອດ 10 ປີປາຍ ກະຍັງບໍ່ໄດ້ເປັນລັດຖະກອນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ 50 ປີຜ່ານມາ ຜູ້ນຳພາຂອງ ສປປ ລາວ ບໍ່ເຄີຍຈິງໃຈເອົາໃຈໃສ່ໃນການສຶກສາເພື່ອອະນາຄົດຂອງເດັກລາວເລີຍ, ປ່ອຍໄປຕາມມີຕາມເກີດ, ບໍ່ສົນໃຈ. ທຸກວັນນີ້ເດັກນ້ອຍພາກັນກິນເຫຼົ້າເມົາຢາເຕັມທົ່ວໄປເລີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ທີ່ຜ່ານມາພາກລັດບໍ່ໄດ້ເອົາໃຈໃສ່ເລື່ອງການສຶກສາເດ້, ດັ່ງທີ່ສະແດງອອກ ໂຮງຮຽນຫ້ອງຮຽນຢູ່ຕ່າງແຂວງ 60-70 ເປີເຊັນ ຍັງເປັນຄືຄອກງົວ, ຫົນທາງໄປມາຫຍຸ້ງຍາກສຸດໆ ໂດຍສະເພາະຍາມຝົນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະເທດລາວເຂົ້າຂັ້ນວິກິດຢ່າງໜັກ, ໃກ້ຊິລົ້ມລະລາຍ. ປະເທດຊິພັດທະນາໄດ້, ປະຊາຊົນຕ້ອງມີການສຶກສາທີ່ດີ. ປະຊາຊົນຈະມີການສຶກສາທີ່ດີໄດ້ ກໍຕ້ອງອາໄສການບໍລິຫານຈັດການຂອງການນຳພາກລັດ. ທ່ານ ສີຈິ້ນຜິງ ຜູ້ນຳປະເທດຈີນປັດຈຸບັນ ເຄີຍກ່າວເອົາໄວ້ວ່າ ຊາດທີ່ລົ້ມເຫຼວຄື ປະຊາຊົນໂງ່ ເປັນທາດເງິນ, ນັກການເມືອງແຍກແຍະຊົ່ວດີບໍ່ເປັນ, ຂ້າລາຊະການບໍ່ເຮັດວຽກ, ຄວາມຍຸຕິທຳລົ້ມເຫຼວ. ເຊິ່ງປະເທດລາວເຮົາໃນປັດຈຸບັນກໍເປັນຄືດັ່ງຄຳກ່າວນີ້ແທ້. ປະຊາຊົນລາວຂາດການສຶກສາ, ເສດຖະກິດຖົດຖອຍ, ເງິນອ່ອນຄ່າ, ໜີ້ສິນເພີ່ມຂຶ້ນແບບກ້າວກະໂດດ, ລູກຫຼານບໍ່ຮຽນໜັງສື, ສັງຄົມມີແຕ່ຄວາມຫຍໍ້ທໍ້, ປະຊາຊົນລາວຕິດສິ່ງອະບາຍະມຸກ, ເຫຼົ້າເບຍ, ການພະນັນ, ໂຈນເຕັມບ້ານເຕັມເມືອງ, ປຸ້ນຈີ້. ປະເທດຊາດເປັນໜີ້ມະຫາສານດ້ວຍນ້ຳມືຂອງພັກລັດ, ນັກການເມືອງສໍ້ລາດບັງຫຼວງ, ປ່ອຍໃຫ້ຈີນເຂົ້າມາຍາດແຍ່ງແຊກແຊງທີ່ດິນທຳມາຫາກິນຂອງປະຊາຊົນ ໂດຍໃຊ້ຄຳວ່າສຳປະທານ, ຂາຍຊັບໃນດິນສິນໃນນ້ຳຈົນໝົດກ້ຽງ, ແຕ່ປະເທດຊາດຍັງທຸກຈົນ, ຍັງດ້ອຍພັດທະນາຄືເກົ່າ, ຍ້ອນມີຜູ້ນຳໂງ່, ປະເທດບໍ່ເປີດກວ້າງ, ບໍ່ມີຄວາມຫຼາກຫຼາຍທາງດ້ານຄວາມຄິດ, ບໍ່ມີສິດມີສຽງ, ມັນຈຶ່ງເປັນຊ່ອງໂຫວ່ໃຫ້ກັບພວກນັກການເມືອງໂກງກິນໄດ້ງ່າຍ. ລະຜ່ານການລົງຊຸກຍູ້ຕິດຕາມກວດກາ ເຫັນວ່າຂົງເຂດການສຶກສາໜ້າເປັນຫ່ວງຫຼາຍ, ໂດຍສະເພາະແມ່ນຄຸນນະພາບການສຶກສາຕ່ຳ, ເວົ້າໄດ້ວ່າຕ່ຳແຫຼະ. ຄັນຖ້າວ່າບໍ່ເລີ່ມແກ້ໄຂແຕ່ດຽວນີ້, ອີກ 10 ປີທາງໜ້ານີ້ ຜູ້ທີ່ຈະເຂົ້າເປັນພະນັກງານຂັ້ນເມືອງນີ້ ຢ້ານບໍ່ໄດ້ຈົບຮອດມັດທະຍົມ. ຖ້າວ່າບໍ່ເລີ່ມແກ້ໄຂໃດ໋ ຂ້າພະເຈົ້າຄິດວ່ານີ້ຊິບໍ່ຈົບມັດທະຍົມແຫຼະ ຜູ້ທີ່ຈະເຂົ້າເປັນພະນັກງານອັນຂັ້ນເມືອງນີ້ເນາະ. ຢາກສະເໜີໃຫ້ທາງລັດຖະບານນີ້ຊ່ວຍໄດ້ພິຈາລະນາຄືນເນາະ.